ສະບາຍດີທຸກຄົນເນາະ, ບາດນີ້ເຮົາກໍຈະກ້າວເຂົ້າມາສູ່ EP ທີ 7 ເນາະ. EP ທີ 6 ຂອງເຮົາກໍໄດ້ຮຽນໄປແລ້ວເນາະ, ປັບແນວຄິດກ່ອນເລີ່ມຕົ້ນເທຣດເນາະ, ເຮົາກໍໄດ້ຮຽນມາຮອດຈຸດໆນີ້ແລ້ວເນາະ. ບາດນີ້ເຮົາຈະມາຕໍ່ກ້າວເຂົ້າສູ່ເທັກນິກ ບໍ່ແມ່ນ ກ້າວເຂົ້າສູ່ບໍລິຫານເນາະ ຫຼືວ່າການ MM ເນາະ. ໂຕນີ້ນີ້ສຳຄັນຫຼາຍເນາະ, ຢາກໃຫ້ທຸກຄົນນັ້ນປະຕິບັດໄດ້ທຸກຂໍ້ເນາະ. ຄັນວ່າໃຜປະຕິບັດບໍ່ໄດ້ຫັ້ນນະ ມັນກໍ ເຮົາເທຣດນີ້ມັນກໍເພີ່ມຄວາມສ່ຽງໃຫ້ເຮົາຫັ້ນນະເນາະ. ສະນັ້ນຢາກໃຫ້ທຸກຄົນນັ້ນປັບຈຸດໆນີ້ໃຫ້ມັນໄດ້ກ່ອນທີ່ວ່າຈະເຂົ້າເທຣດທຸກຄັ້ງເນາະ. ດຽວເຮົາໄປເບິ່ງຂໍ້ທີ 1 ເນາະ. ກ່ອນອື່ນເນາະ ກໍຢ່າລືມເນາະ ກົດໄລ ກົດແຊເນາະ ກົດຕິດຕາມໃຫ້ແດ່ເນາະ ເພື່ອບໍ່ໃຫ້ພາດຄລິບດີໆຕໍ່ໄປເນາະ. ມາຂໍ້ທີ 1 ເນາະ ການບໍລິຫານເງິນເນາະ ຫຼື MM ເນາະ. MM ກໍຄືການບໍລິຫານເງິນເນາະ. ໂຕນີ້ກໍເປັນສິ່ງທີ່ວ່າສຳຄັນຫຼາຍເນາະ ສຳລັບຜູ້ທີ່ວ່າເຮັດວຽກປະຈຳເນາະ, ເຮັດວຽກປະຈຳທຸກມື້ເນາະ, ເປັນພະນັກງານລັດບໍ ພະນັກງານເອກະຊົນບໍ ເຮັດວຽກຢູ່ຮ້ານບໍ ອີ່ຫຍັງຕ່າງໆນະເນາະ ທີ່ວ່າເປັນວຽກປະຈຳເນາະ. ຢາກໃຫ້ທຸກຄົນນັ້ນບໍລິຫານແບບນີ້ ຄັນວ່າທຸກຄົນນັ້ນຊິມາລົງທຶນໃນການເທຣດເນາະ, ຢາກໃຫ້ທຸກຄົນນັ້ນບໍລິຫານອອກມາແບບນີ້. ໃຫ້ທຸກຄົນນັ້ນແບ່ງລາຍຮັບຂອງຕົນເອງນັ້ນອອກມາເປັນສາມສ່ວນເນາະ. ກໍຄືເອົາອອກມາເທຣດນັ້ນນະ ກໍຄືແຕ່ 30 ເປີເຊັນເນາະ. ຕົວຢ່າງທຸກຄົນນັ້ນມີລາຍຮັບເດືອນລະລ້ານຊະເນາະ, ອັນນີ້ເດືອນຂັ້ນຕ່ຳເດີ ເດືອນລະລ້ານເນາະ ໂຕນີ້ນະ ເດືອນລະລ້ານນີ້. ແລ້ວໃຫ້ເຮົາແບ່ງອອກມາແບບນີ້ເນາະ, ໜຶ່ງກໍຄືໃຊ້ຈ່າຍໃນຊີວິດປະຈຳວັນເນາະ 3 ແສນເນາະ, ແລ້ວລົງທຶນ 3 ແສນ, ເກັບອອມ 3 ແສນເນາະ. ຢາກໃຫ້ທຸກຄົນນັ້ນບໍລິຫານແບບນີ້ເນາະ ເພື່ອລົດຄວາມສ່ຽງຂອງເຮົາລົງໄປເນາະ. ບໍ່ແມ່ນວ່າເຮົາໄດ້ເງິນເດືອນປຶບ ເຮົາຊິເທຣດຫຼາຍປາດດຽວຫັ້ນນະ ແບບເອົາມາເທຣດຈົນຊິເບິດຫັ້ນນະ. ມັນແບບນີ້ບໍ່ຕ້ອງໃຫ້ທຸກຄົນເຮັດເນາະ, ຢາກໃຫ້ທຸກຄົນນັ້ນບໍລິຫານແບບນີ້ເນາະ. ຄັນວ່າບໍລິຫານແບບນີ້ປຶບ ເງິນຈ່າຍເຮົາມີແລ້ວ, ເງິນເກັບເຮົາກໍມີແລ້ວ, ເງິນລົງທຶນເຮົາກໍມີແລ້ວ, ເຮົາກໍໃຊ້ເງິນຕົວລົງທຶນນີ້ 3 ແສນນີ້ມາເທຣດເນາະ. ຄັນວ່າຊິເທຣດ ຫຼືວ່າລົງທຶນອັນເລີກກໍຄືກັນເນາະ, ຂາຍເຄື່ອງບໍ ອີ່ຫຍັງຕ່າງໆຄືກັນເນາະ. ໃຫ້ທຸກຄົນນັ້ນບໍລິຫານແບບນີ້ອອກມາເນາະ. ເວລາເຮົາເສຍ 3 ແສນໄປປຶບ ຢ່າງໜ້ອຍເງິນຈ່າຍຂອງເຮົາກໍຍັງເນາະ ເຫັນບໍ່? ເງິນຈ່າຍຂອງເຮົາກໍຍັງ, ເງິນເກັບເຮົາກໍມີແລ້ວ ເຫັນບໍ່? ທຸກຄົນຕ້ອງໄດ້ເກັບຢູ່ແລ້ວ ເລື່ອງເກັບເງິນເນາະ, ເກັບແລ້ວຕ້ອງເອົາໄປລົງທຶນຕໍ່ເນາະ, ບໍ່ວ່າຈະລົງທຶນອັນໃດຄືກັນເນາະ. ອັນນີ້ກໍຄືການບໍລິຫານທຶນຂອງຕົນເອງເນາະ. ແຕ່ວ່າບາດນີ້ມາເບິ່ງຕົວຢ່າງເນາະ, ຕົວຢ່າງເອົາມາແຕ່ 30 ເປີເຊັນ, ຕົວຢ່າງເດືອນລະລ້ານເນາະ, ເດືອນລະລ້ານກໍໄດ້ຢູ່ປະມານ 3 ແສນເນາະ. ແລ້ວມີລາຍຮັບ 3 ລ້ານຕໍ່ເດືອນຊະ ກະເອົາອອກມາປະມານ 9 ແສນກະພໍແລ້ວ, ບໍ່ຕ້ອງເອົາມາຫຼາຍເກີນນີ້ເນາະ. ຍັງແຕ່ 30 ເປີເຊັນເນາະ. ຕົວຢ່າງມີ 5 ລ້ານ ກໍເອົາອອກມາແຕ່ລ້ານຫ້າມາເທຣດເນາະ ຫຼືວ່າເອົາໄປລົງທຶນອັນເລີກກໍຄືກັນເນາະ. ອັນນີ້ກໍຄືໃຫ້ທຸກຄົນນັ້ນບໍລິຫານອອກມາແບບນີ້ເນາະ ເພື່ອລົດຄວາມສ່ຽງໃນການເທຣດຂອງເຮົານັ້ນລົງໄປເນາະ, ແລ້ວກໍໂອກາດທີ່ວ່າເຮົາຈະເສຍເງິນຫັ້ນນະ ມັນກໍມີໜ້ອຍທີ່ສຸດເນາະ. ໃຫ້ທຸກຄົນນັ້ນບໍລິຫານແບບນີ້ອອກມາເນາະ. ແລ້ວບັດນີ້ມາເບິ່ງຂໍ້ຫ້າມເນາະ ວ່າຂໍ້ຫ້າມຂອງການເອົາເງິນມາລົງທຶນນີ້ນະ ເຮົາມີຂໍ້ຫ້າມແບບໃດແດ່ເນາະ. ຂໍ້ຫ້າມຂອງການເອົາເງິນມາລົງທຶນເນາະ ກໍຄືຫ້າມໃຊ້ເງິນຮ້ອນເນາະ, ເງິນຮ້ອນມາລົງທຶນ. ເງິນຮ້ອນນີ້ໝາຍຄວາມວ່າແບບໃດ? ເງິນທີ່ວ່າ ຕົວຢ່າງທິດໜ້າເນາະ ເງິນລ້ານໜຶ່ງຂອງເຮົານີ້ ລ້ານໜຶ່ງນີ້ນະ ມັນຈຳເປັນຕ້ອງໃຊ້ຈ່າຍເດີ ທິດໜ້ານີ້ນະ. ໂຕນັ້ນເອີ້ນວ່າເປັນເງິນຮ້ອນເນາະ. ຄັນວ່າເຮົາຍັງຈຳເປັນຕ້ອງໃຊ້ນະ ເຮົາບໍ່ຕ້ອງເອົາມາເທຣດ ບໍ່ຕ້ອງມາລົງທຶນເນາະ. ສະນັ້ນຢາກໃຫ້ທຸກຄົນນັ້ນເອົາເງິນເຢັນເນາະ, ເງິນເຢັນກໍຄືເງິນທີ່ວ່າເຫຼືອຈາກການໃຊ້ຈ່າຍເນາະ ຫຼືວ່າເງິນທີ່ວ່າເຮົາບໍລິຫານອອກມາສາມສ່ວນແບບນີ້ເນາະ, ເປັນເງິນລົງທຶນຕ່າງຫາກແບບນີ້ນະ, ມັນເສຍໄປມັນກໍບໍ່ໄດ້ເດືອດຮ້ອນໃຜຫັ້ນນະ. ໃຫ້ທຸກຄົນເອົາເງິນແບບນັ້ນມາລົງທຶນເນາະ, ແລ້ວກໍມັນຈະລົດຄວາມສ່ຽງຂອງເຮົານີ້ລົງໄດ້ຫຼາຍ. ເວລາເຮົາເທຣດ ເຮົາກໍຈະບໍ່ມີຄວາມກົດດັນຫຼາຍແຮງເກີນໄປເນາະ. ດີກວ່າທີ່ວ່າເຮົາເອົາເງິນຮ້ອນມາລົງທຶນໄດ໋ເນາະ, ເງິນຮ້ອນມາລົງທຶນນີ້ ໂອ້ ກົດດັນ ຢ້ານມັນເສຍເນາະ, ເວລາເສຍໄປຈະບໍ່ມີເງິນຊື້ເງິນຈ່າຍຫັ້ນນະ, ແບບນັ້ນບໍ່ຕ້ອງເຮັດເນາະ. ແລ້ວກໍຄືຫ້າມເອົາເງິນຂອງພໍ່ແມ່ເນາະ, ອັນນີ້ກໍຄືຂໍ້ຫ້າມສຸດເນາະ ຂອງພໍ່ແມ່ບໍ ຫຼືວ່າອ້າຍເອື້ອຍນ້ອງ ທີ່ວ່າບໍ່ແມ່ນເງິນຂອງຕົນເອງມາລົງທຶນເດັດຂາດເນາະ. ອັນນີ້ກໍຄືຫ້າມສຸດໆເລີຍເນາະ. ຄັນວ່າຢາກລົງທຶນກໍຄືຕ້ອງຫາດ້ວຍຕົນເອງເນາະ, ບໍລິຫານດ້ວຍຕົນເອງ, ຍອມຮັບຄວາມສ່ຽງໄດ້ຈຶ່ງຄ່ອຍເອົາມາລົງທຶນ. ຄັນວ່າຍອມຮັບບໍ່ໄດ້ກໍບໍ່ຕ້ອງລົງທຶນເນາະ, ເພາະວ່າການລົງທຶນມັນມີໄດ້ມີເສຍເນາະ. ອັນນີ້ຂໍ້ຫ້າມສຸດໆເນາະ. ຄັນວ່າເຮົາໄປຢືມຂອງເພິ່ນມາເຮັດ ແຕ່ວ່າເວລາເຮົາເສຍໄປປຶບ ແນ່ນອນເຮົາຈະມີການຜິດຖຽງເນາະ ຈາກທາງພໍ່ແມ່ ຫຼືວ່າອ້າຍເອື້ອຍນ້ອງຫັ້ນນະ, ອັນນີ້ຄືຢາກຫ້າມ. ແລ້ວຫ້າມກູ້ຢືມເນາະ ຫຼືວ່າຫ້າມຢືມເງິນຄົນອື່ນຫັ້ນນະມາລົງທຶນເນາະ ຫຼືວ່າຢືມເງິນທະນາຄານ ໄປກູ້ໄປຢືມມາຫັ້ນນະ ກະຫ້າມເຮັດເດັດຂາດເລີຍເນາະ ໃນວົງການເທຣດນີ້ນະ. ອັນນີ້ຄືຫ້າມສຸດໆເນາະ. ສຳລັບຂໍ້ຫ້າມກໍມີແຕ່ປະມານນີ້ເນາະ. ຫວັງວ່າທຸກຄົນນັ້ນຈະປະຕິບັດນຳກັນເນາະ. ສຳລັບຜູ້ໃດທີ່ວ່າບໍ່ປະຕິບັດເນາະ ເວລາເສຍມາແນ່ນອນມັນບໍ່ມີໃຜຮັບຜິດຊອບໃຫ້ເຈົ້າໄດ້ເນາະ. ໂອເຄ ດຽວໄປຂໍ້ຕໍ່ໄປເລີຍ. ຂໍ້ຕໍ່ມາກໍຄືການບໍລິຫານທຶນເນາະ ແລ້ວກໍການບໍລິຫານພອດຂອງຕົນເອງເນາະ ວ່າເຮົາຊິບໍລິຫານແບບໃດເນາະ. ຄືເຮົາບໍລິຫານພອດນີ້ ຕົວຢ່າງພອດນີ້ເນາະ ມີ 100 ຫຼຽນເນາະ ມີ 100 USDT ຫຼືວ່າ 100% ເນາະ. ການບໍລິຫານທຶນກໍຄືໃນການລົງທຶນນະ ຕ້ອງແບ່ງສັດສ່ວນໃຫ້ມັນຊັດເຈນເນາະວ່າ ສ່ວນໃດຊິເອົາໄວ້ເຮັດຕອນໃດຕອນໃດຫັ້ນນະ. ກໍຄືຕົວຢ່າງທີ່ວ່າຂ້ອຍຍົກຕົວຢ່າງມານີ້ກໍຄື 100 ຫຼຽນເນາະ ແບ່ງອອກເປັນສີ່ພອດເນາະ ສີ່ພອດ ເອີ້ນວ່າເພີ່ມໃນໂອກາດ ກໍຄືສີ່ໂອກາດໃນການເທຣດເນາະ. ແປວ່າເຮົາບໍ່ຕ້ອງເອົາແບບເຕີມເຂົ້າ 100 ຫຼຽນປຶບເນາະ ເຂົ້າ 100 ຫຼຽນເນາະ ເຂົ້າ 100 ຫຼຽນນີ້ບໍ່ຕ້ອງເອົາມາເທຣດເນາະ ບໍ່ຕ້ອງເອົາມາເທຣດເບິດບາດດຽວນະ 100 ຫຼຽນນີ້ນະ ເອີ້ນວ່າເອົາມາເທຣດເທື່ອລະ 25 ຫຼຽນເນາະ ກໍເພີ່ມໂອກາດໃຫ້ເຮົາຢູ່ສີ່ເທື່ອເນາະ. ຄືພອດທີໜຶ່ງ ພອດທີສອງ ພອດທີສາມ ພອດທີສີ່ນີ້ເນາະ. ພອດທີໜຶ່ງກໍຄື 25 ຫຼຽນເນາະ ໂຕນີ້ເນາະ 25 ຫຼຽນ ເອີ້ນວ່າໄວ້ເທຣດຕອນເຊົ້າເນາະ ຄັນເບິດແມ່ນໃຫ້ຢຸດເນາະ. ອັນນີ້ຄືວ່າຄັນວ່າເບິດແມ່ນຢຸດ. ຮອບທີສອງ ບາດນີ້ຕອນສວຍເນາະ 25 ຫຼຽນອີກຄັ້ງໜຶ່ງ ຄັນວ່າເທຣດເບິດກໍແມ່ນໃຫ້ຢຸດກ່ອນ ບໍ່ຕ້ອງເອົາອອກມາເທຣດອີກເນາະ. ແລ້ວພອດທີສາມ ບາດນີ້ກໍຄື 25 ຫຼຽນອີກຄັ້ງໜຶ່ງເນາະ ເອົາໄວ້ເທຣດຕອນແລງເນາະ ຄັນເບິດກໍແມ່ນຢຸດເນາະ. ພອດທີສີ່ ບາດນີ້ກໍຄື 25 ຫຼຽນອີກຄັ້ງໜຶ່ງ ກໍຄືໄວ້ເທຣດຮອບດຶກເນາະ ຄັນເບິດກໍແມ່ນລ້າງພອດເລີຍ. ເອີ້ນວ່າມື້ໜຶ່ງເຮົາກໍເທຣດໄດ້ຢູ່ສີ່ຮອບເນາະ ສຳລັບພອດ 100 ຫຼຽນ ເຮົາບໍລິຫານອອກມາເປັນສີ່ພອດແບບນີ້ເນາະ. ດີກ່ອນທີ່ວ່າເອົາເຕີມເຂົ້າ 100 ຫຼຽນ ເທຣດບາດດຽວເບິດເລີຍ ແບບນັ້ນກໍຄືບໍ່ຢາກໃຫ້ທຸກຄົນນັ້ນເຮັດເນາະ. ຄັນວ່າເຮັດແບບນັ້ນແນ່ນອນຄວາມສ່ຽງມັນມາຫຼາຍແນ່ນອນເນາະ ໂອກາດທີ່ເຮົາຈະເສຍເງິນຫຼາຍບາດດຽວນີ້ມັນມີສູງເນາະ. ຄັນວ່າທຸກຄົນນັ້ນບໍລິຫານອອກເປັນສີ່ພອດ ຫຼືວ່າສີ່ຮອບແບບນີ້ນະ ແນ່ນອນເນາະ ບໍ່ວ່າເນາະ ສີ່ຮອບເຮົາຊິຂາດທຶນທຸກຮອບເລີຍເນາະ. ມັນຈະມີຊ່ວງງາມ ແລະ ບໍ່ງາມເນາະຕະຫຼາດນະ. ສະນັ້ນກໍຄືຢາກໃຫ້ທຸກຄົນນັ້ນເຮັດແບບນີ້ເນາະ. ຄັນພອດ 10 ຫຼຽນເດ ເຮົາເຕີມເຂົ້າ 10 ຫຼຽນເດເນາະ 10 ຫຼຽນ 10 ຫຼຽນນີ້ກໍເອົາອອກມາເທຣດຈັກປະມານຮອບລະ 2 ຫຼຽນກໍໄດ້ເນາະ ຮອບລະ 2 ຫຼຽນ ກໍເອີ້ນວ່າເຮົາກໍຈະເທຣດໄດ້ຢູ່ປະມານ ເທຣດໄດ້ປະມານສີ່ຮອບເນາະ ສີ່ຮອບ ແລ້ວກໍຈະເຫຼືອຢູ່ 1 ຫຼຽນເນາະ ສຸດທ້າຍເຫຼືອ 1 ຫຼຽນ. ຮອບສຸດທ້າຍກໍພໍດີໄດ້ເທຣດປະມານ 3 ຫຼຽນຊະເນາະ ເພາະວ່າ ສອງ ສີ່ ຫົກ ແປດ 10 ເດ້ ເຫັນບໍ່ ສອງ ສີ່ ພໍດີຫ້າຮອບພຸ້ນເດ້ ເຫັນບໍ່ເນາະ. ພໍດີຫ້າຮອບເນາະ ສຳລັບງົບ 10 ຫຼຽນ. ຄັນວ່າຜູ້ໃດເຕີມເຂົ້າປຶບ 100 ຫຼຽນ 10 ຫຼຽນນີ້ນະ ໃຫ້ເອົາອອກມາເທຣດເທື່ອລະ 2 ຫຼຽນເນາະ ຄັນວ່າເສຍແລ້ວກໍຢຸດເນາະ. ຮອບສວຍເທຣດອີກ 2 ຫຼຽນ ຄັນຢຸດ ເສຍແລ້ວກໍຢຸດເນາະ. ແນ່ນອນມັນຈະມີຮອບໄດ້ ແລະ ຮອບເສຍເນາະ ສະນັ້ນເຮົາບໍ່ຕ້ອງເທຣດຈົນມັນລ້າງພອດບາດດຽວເນາະ. ອັນນີ້ກໍຄືຢາກໃຫ້ທຸກຄົນນັ້ນປະຕິບັດນຳກັນເນາະ. ກໍຈະຮຽນປະມານນີ້ໄປກ່ອນເນາະ ເພາະວ່າຮຽນຫຼາຍມັນຈະບໍ່ເຂົ້າໃຈເນາະ. ແລ້ວ EP ທີ 8 ເນາະ ຂອງເຮົາຈະມາຕໍ່ການບໍລິຫານອາລົມຂອງເຮົາເນາະ ວ່າການບໍລິຫານອາລົມນີ້ເຮົາຈິບໍລິຫານແບບໃດເນາະ. ຫຼາຍຄົນກໍຍັງບໍລິຫານບໍ່ໄດ້ເນາະ ສຳລັບອາລົມ. ສະນັ້ນຢາກໃຫ້ທຸກຄົນນັ້ນປະຕິບັດນຳກັນເນາະ ສຳລັບຜູ້ໃດທີ່ວ່າຢາກເກັ່ງແທ້ໆນະເນາະ ສະນັ້ນຕ້ອງເຮັດ ຕ້ອງປະຕິບັດ. ຄັນວ່າຮຽນໄປແລ້ວບໍ່ປະຕິບັດ ກະແນ່ນອນກະຢູ່ຈຸດເກົ່າຈຸດເດີມ ບໍ່ມີການປ່ຽນແປງຕົນເອງເນາະ. ສຳລັບຄລິບນີ້ກໍຝາກກົດໄລກົດແຊເນາະ ກົດຕິດຕາມໃຫ້ແດ່ເນາະ ແລ້ວເຈີກັນຄລິບໃໝ່ເດີ EP ທີ 8 ເນາະ. ຫວັງວ່າທຸກຄົນນັ້ນຈະປະຕິບັດເນາະ.